າຍດີ, ຂ້າພະເຈົ້າເອງ ໄຈສອນ ແກ້ວວົງເດືອນ, ປັດຈຸບັນເປັນອາຈານສອນຢູ່ໂຮງຮຽນເອກະຊົນແຫ່ງໜຶ່ງ. ສຳລັບມື້ນີ້ເນາະ ເທົ່າທີ່ຂ້າພະເຈົ້າໄດ້ສອນນັກຮຽນມາ, ຂ້າພະເຈົ້າສະຫຼຸບຂອງໜ້າທີ່ຂອງນັກຮຽນໄວ້ຢູ່ສາມຢ່າງ. ສາມຢ່າງນີ້ ຖ້ານັກຮຽນປະຕິບັດໄດ້, ຖ້ານັກຮຽນຕັ້ງໃຈປະຕິບັດ ແລ້ວເຮັດໃຫ້ມີເປັນນິໄສ, ຂ້າພະເຈົ້າເຊື່ອວ່ານັກຮຽນຄົນນັ້ນຈະເປັນຄົນທີ່ເກັ່ງແນ່ນອນ. ນີ້ແຫຼະເຂົາວ່າຄົນເກັ່ງຕົວຈິງ. ຄົນທີ່ເກັ່ງຟີຊິກ, ເກັ່ງເລກ, ເກັ່ງເຄມີ, ເກັ່ງພວກນີ້ ແຕ່ບໍ່ມີສິ່ງສາມສິ່ງນີ້, ຂ້າພະເຈົ້າວ່າບໍ່ມີຄວາມໝາຍ, ບໍ່ມີຄວາມໝາຍເນາະ. ສາມສິ່ງນີ້ທີ່ນັກຮຽນຄວນມີ, ໜຶ່ງ ຄືຄວາມພະຍາຍາມ, ຄວາມພະຍາຍາມ, ຈະເຮັດຫຍັງຕ້ອງມີຄວາມພະຍາຍາມ, ແມ້ແຕ່ນັ່ງ ຈະຂຽນ ຈະເບິ່ງອາຈານ ກໍຕ້ອງມີຄວາມພະຍາຍາມ. ຖ້າວ່າບໍ່ມີຄວາມພະຍາຍາມໄປແຂ່ງກິລາ ແປັບດຽວກະເມື່ອຍ, ເມື່ອຍແຫຼະ. ຢາກຫຼິ້ນກີຕາເປັນ, ຈັບກີຕາມາ ມາຍ່ອງມາແຍ່ງ ບຶດດຽວເຈັບມື, ຈົບເລີຍ, ບໍ່ມີຫຍັງ. ນີ້ບໍ່ມີຄວາມພະຍາຍາມ, ເຮັດຫຍັງກໍບໍ່ເປັນເນາະ, ເຮັດຫຍັງກໍເມື່ອຍ, ເຮັດຫຍັງກໍວ່າຍາກ. ນີ້ບໍ່ມີຄວາມພະຍາຍາມ. ຂໍ້ທີໜຶ່ງ ນັກຮຽນຄວນມີ, ຕ້ອງມີຄວາມພະຍາຍາມ. ສອງ ຕ້ອງມີຄວາມມີນ້ຳໃຈ. ມີນ້ຳໃຈເນາະ, ຟັງດີໆ, ຕ້ອງມີນ້ຳໃຈໂອບເອື້ອອາລີຕໍ່ໝູ່ຄູ່, ມີຫຍັງແບ່ງປັນ, ເຮົາມີໜ້ອຍເຮົາປັນໜ້ອຍ, ແບ່ງປັນ, ມີນ້ຳໃຈໃຫ້ກັບໝູ່ຄູ່, ມີນ້ຳໃຈຕໍ່ຄູອາຈານ. ມີນ້ຳໃຈແບບໃດ? ບໍ່ຈຳເປັນຕ້ອງວ່າເອົາຫຍັງໄປໃຫ້ອາຈານດອກ, ພຽງແຕ່ຮອຍຍິ້ມເຮົານີ້ນະ ຄືມີນ້ຳໃຈ. ການຍິ້ມໃຫ້ຄູອາຈານນີ້ກໍມີນ້ຳໃຈເຊັ່ນດຽວກັນ, ນີ້ຈະເຮັດໃຫ້ຊີວິດເຮົາດີຂຶ້ນໃນອະນາຄົດເນາະ, ມີນ້ຳໃຈສຳຄັນ. ສາມນີ້ສຳຄັນຫຼາຍ, ມີຄວາມເຄົາລົບ. ເຄົາລົບຕໍ່ໃຜ? ຕໍ່ຄູອາຈານ, ຕໍ່ພໍ່ແມ່, ຕໍ່ຜູ້ມີພະຄຸນ, ຕໍ່ຜູ້ໃຫຍ່. ນີ້ແຫຼະນັກຮຽນຄວນມີສາມຢ່າງ. ເຊື່ອວ່າຖ້າເຮົາມີສິ່ງນີ້ ເຮົາໄປເຮັດຫຍັງກໍຈະເລີນ, ຮັບປະກັນວ່າແນ່ນອນເນາະ. ຂ້າພະເຈົ້າບໍ່ໄດ້ເຕັ້ນໃຫ້ເບິ່ງ, ແຕ່ຖ້າວ່າມີສາມຢ່າງນີ້ ຂ້າພະເຈົ້າວ່າຈະເລີນແນ່ນອນ. ບໍ່ເຊື່ອລອງປະຕິບັດເບິ່ງ.